ສະບາຍດີພໍ່ແມ່ພີ່ນ້ອງ ລຸກສະໜາມບິນໄດ້ມື້ນີ້ ໄປສະໜາມບິນໃສຕູ້? ສະໜາມບິນນັ້ນ ປາກເຊ. ເດ້ ແມ່ນ ມື້ນີ້ຢູ່ເຊໂນ ຢູ່ເຊໂນເນາະ. ມື້ນີ້ອັນມາຈາກບ້ານແລ້ວ ມາຕໍ່ລົດຢູ່ນີ້ໄປເນາະ ນີ້ມານັ່ງລົດຕູ້ໄປ ລົດຕູ້ຫຼືລົດຫຍັງບຸ? ເຮົາຂຶ້ນລະຂຶ້ນ ດຽວຊິພາໄປເບິ່ງນຳກັນເນາະ ວ່າເຮົາຊິນັ່ງລົດຈັກຕໍ່ມື້ນີ້. ບອກເພິ່ນແລ້ວໄປໃສນີ້ນະ? ໄປກຸງເທບ ໄປຫາເອື້ອຍທອງ ເອົາຂອງໄປຝາກເອື້ອຍທອງເນາະ ໄປແລ້ວກໍກັບມາພຸ້ນນະ. ແມ່ນ ໄປໆ ດຽວຂຶ້ນລົດ ໄປຂຶ້ນລົດ. ມັນເປັນແນວໃດ ໄປໄທຄັ້ງແລກໃນຊີວິດ? ຕື່ນເຕັ້ນ ຕື່ນເຕັ້ນ ຂ້ອຍກໍຕື່ນເຕັ້ນຄືກັນ ຂ້ອຍລືມວິທີໄປແລ້ວພີ່ນ້ອງເອີຍ. ເບິ່ງນຳກັນວ່າຂ້ອຍຊິໄປຮອດຫຼືບໍ່ເນາະ. ຈັ່ງໃດກໍຮອດ ເຮົາເກັ່ງຢູ່ແລ້ວ ຂໍພຽງອ່ານອອກຂຽນໄດ້ເນາະ ໄປໄດ້ເບິດ. ຄ່າລົດນະ 100 ບາດເນາະ ຕໍ່ຄົນ ໂຕໄປຮອດດ່ານມິດຕະພາບ ໄປຮອດສະຫວັນຫັ້ນນະ. ເຮົາອອກເດີນທາງຕອນ 7 ໂມງ 55 ເນາະ ຖ້າເບິ່ງວ່າໂຊຮອດທີ່ພັກ ຮອດອັນກຸງເທບນະ ມັນຊິຮອດຈັກໂມງ? ມາຮອດເດີ ໃຊ້ເວລາປະມານຊົ່ວໂມງໜຶ່ງເນາະ. ຕອນນີ້ 8 ໂມງ 55 ແລ້ວ ວ່າເຮົາຊິເຂົ້າໄປຄຸນ ເພິ່ນບໍ່ໃຫ້ຖ່າຍ ຢຸດໄວ້ກ່ອນ. ລົດເຕັມເນາະ ໄດ້ຢືນ. ຕອນນີ້ເຮົາຂຶ້ນລົດຊິຂ້າມໄປຝັ່ງນັ້ນເນາະ ຂ້າມສະພານ ຢືນເກັກເອົາເທ່. ຂ້າມມາຮອດແລ້ວ ປະມານ 10 ນາທີແລ້ວເນາະ. ຄົນມາຮອດດ່ານມຸກດາຫານແລ້ວເນາະ ເຂົ້າໄປຕວດຄົນເຂົ້າເມືອງຕໍ່ໄປ. ນີ້ ໃສ່ຊິມໄທລຽບຮ້ອຍເນາະ ຜ່ານມາໄດ້. ຕອນນີ້ກຳລັງຂຶ້ນລົດ ເກັ່ງເດ້ເຮົາເນາະ ຖືເກັ່ງເດ້ເນາະ ມືຂວາ ມືຂວາ ເກັ່ງໃຊ້ໄດ້ເດີ. ເບິ່ງເສັ້ນທາງກໍແປກຫູແປກຕາແລ້ວເນາະ. ແມ່ນ ມັນມີທາງສອງເລນ ສາມເລນ ສອງເລນ ເບິ່ງແຜນທີ່ໄປນຳ. ເຮົາກຳລັງໄປ ໄປທາງໃດນີ້? ເຮົາກຳລັງໄປຫຍັງ? ຂ້ອຍຕິດເດີຕອນນີ້ເດີ ໄປຕິດໄຟແດງເດີ. ນ້ອງກະຕ່າຍ ນ້ອງກະຕ່າຍ ມາຮອດ ບຂສ ຂົນສົ່ງມຸກດາຫານ ແລ້ວລົງໄປຕໍ່ລົດອີກ ຈັກຕໍ່ລະນີ້ ໜຶ່ງ ສອງ ສາມ ສີ່ຕໍ່ ແຕ່ມາແຕ່ບ້ານ ໄດ້ແລ້ວເດີ ມຸກດາຫານອອນທົວ ກຳລັງຂຶ້ນນັ່ງລົດ ຈະເຂົ້າກຸງເທບເດີພີ່ນ້ອງ. ຢາກບັດອາຫານ ຈັກບໍ່ມີຫຍັງຕິ. ເບິ່ງເຮົາຕອນນີ້ເວລາ 10 ໂມງພໍດີເລີຍເນາະ 10 ໂມງຕົງ. ອໍ ຂອງໜູເຫລອ? ຮອດຈັກໂມງເນາະບາດນີ້ເນາະ ຖ້າເບິ່ງນຳກັນເດີ. ນີ້ໃຜມັກອັນນີ້ ໃນລົດມີບ່ອນຊາກແບັດເນາະ ແຕ່ເຮົາຊິບໍ່ຊາກ ເພາະເຮົາຢ້ານມັນຕິດໄວຣັສ ກັບແບັດເຮົາບໍ່ເບິດແນ່. ຄັກໆໆ ອັນນີ້ລາຄາ 650 ບາດເນາະ. ເງິນໝົດແລ້ວບໍ່ຕູ້? ເກືອບແມ່ນບໍ່ຮອດກຸງເທບເນາະ ເງິນເຮົາເນາະ. ເຈ້ຕູ້ໄປຊື້ຂະໜົມແລ້ວພຸ້ນ ຢາກຂະໜົມ ໄປຊື້ຂະໜົມຢູ່ໄທຄັ້ງແລກຫັ້ນນະ. ຊິໄປເອົາເຂົ້າໂຄບແລ້ວເນາະ ມາຮອດພີ້ແລ້ວກໍຍັງຢາກເຂົ້າໂຄບຢູ່. ໄປເດີ ຊື້ເປັນຢູ່ບໍ່ນະເນາະ? ໂທຫາກັນໜຶ່ງບໍ່? ເອົ້າ ຄົນຕິດພາອອກມາແລ້ວນີ້ ແມ່ບອກວ່າແມ່ນໄປເວົ້າລາວ ແມ່ອອກມາຈາກຢູ່ໃສ? ໂອ້ຍ ຢູ່ໃນ 20 ບາດບໍ່ ອັນໜຶ່ງ ອັນດຽວ. ອັນລະ 30 ບາດເນາະ ແພງກວ່າຢູ່ບ້ານເຮົາເທົ່າໜຶ່ງ. ຢູ່ບ້ານເຮົາອັນໜຶ່ງ 14 ບາດ. 7000. ແຊບ. ເບິ່ງນະ ເປັນຄ່າເທົ່າໃດນີ້ ແບບນີ້ ມັນມີແພັກເກັດບໍ່? ເອົານີ້ແລ້ວ ຢາກອັນນີ້. ອຸ້ຍ ນັ່ງຖ້າລົດຢູ່ເຄິ່ງຊົ່ວໂມງແລ້ວເນາະ ຍັງບໍ່ອອກ. ໜ້າຈະບ່າຍໂມງພຸ້ນລົດເພິ່ນອອກນະ. ກິນຂ້າວ ຮູ້ດ້ວຍລະ ຢາກນອນຢູ່ນີ້ນະ. ມາຮອດນັ້ນແລ້ວບໍ່ໄດ້ອັດຄລິບໃຫ້ເບິ່ງຕໍ່ເນາະ ຄາແບບແລ່ນນຳລົດຫັ້ນນະ. ມາຮອດກຸງເທບເນາະ ມາຮອດໝໍຊິດນະ ຕອນປະມານ 3 ໂມງກວ່າໆ ຫຼືວ່າຕີ 3 ນັ້ນແຫຼະ. ລົດໂຄດຕິດເລີຍທຸກຄົນ ຍ້ອນຊ່ວງເທດສະການນະ. ເຮົາກໍມີອາການເມົາຫົງເມົາຫົວແດ່ຈັກໜ້ອຍເນາະ ແຕ່ກໍຜ່ານມາໄດ້ ກວ່າຊິຜ່ານມາໄດ້ຂີດອັນຕະລາຍ ສຸດທ້າຍກໍຜ່ານມາ ເດີນທາງມາໂດຍສະຫວັດດີພາບເນາະ. ຕອນນີ້ເຮົາກໍມາຢູ່ຫ້ອງເອື້ອຍເຮົາກ່ອນ ແລ້ວກໍຍັງບໍ່ທັນໄດ້ໄປຫາງານ ກໍດຽວຫາຍຈາກອາການເບີໆບ້າໆກ່ອນເນາະ. ນາງຕູ້ກໍຍັງນອນຢູ່ ຍັງລຸກບໍ່ໄດ້. ດຽວຊິລົງໄປຕະຫຼາດແລ້ວບັດນີ້ ລົງໄປຕະຫຼາດ ໃສ່ແມສ ຊິລົງໄປເຊເວັ່ນ ໄປຫາຂອງກິນກ່ອນ ຫິວເຂົ້າ. ຕອນນີ້ 9 ໂມງແລ້ວ ກວ່າຊິມາໄດ້. ແຕ່ກໍມາຮອດຢ່າງປອດໄພ ລຸກໄປເຊເວັ່ນ ໂຖ ໄປແລ້ວເດີ ບັດນີ້ເດີ. ກໍຂໍຂອບໃຈເບິດທຸກຜູ້ທຸກຄົນທີ່ຄອຍສົ່ງແຮງກຳລັງໃຈມາໃຫ້ເນາະ. ສະບາຍດີ ພົບກັນຄລິບໜ້າ. ອຸ້ຍ ລືມ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ເຮົາກໍຊິມາຊື້ແປງສີຟັນ ຢາສີຟັນເນາະ ເນື່ອງຈາກວ່າບໍ່ໄດ້ເອົາມາແຕ່ບ້ານ. ເຮົາຊິມາເລາະເຊເວັ່ນເດີ. ເອົາຫຍັງດີອີກເນາະ? ມາເຊເວັ່ນກິນມາມ່າບໍ່? ມີເຂົ້າກ່ອງ. ອັນນີ້ຄືຂອງຝາກມາແຕ່ລາວເດີນີ້ເດີ ມາແລ້ວກະອຸ່ນໃຫ້ພ້ອມເນາະ ຢ້ານມັນບູດ. ມີຊິລໍຂຸດໄວ້ແຕ່ຍາມກ່ຽວເຂົ້າ ກະໃສ່ຊ່ອງຟຣີດໄວ້. ຂອງແຊບບ້ານເຮົາເດ້.